ກຽມເດີນທາງທຸກຄົນ ບັນຍາກາດຄັກເລີຍ. ເພາະເພິ່ນມາແຕ່ຕ່າງປະເທດ ມາບໍລິຈາກເນາະ ບໍລິຈາກເປັນຢາບໍ ເຮືອນ ກ່ຽວກັບໂຮງໝໍບໍ ຈັ່ງຊີ້ນະເນາະ ເພິ່ນກະໄດ້ມາ. ໂອ້ ດີໃຈເລີຍທີ່ໄດ້ເຈີເນາະ ອັນນີ້ເດີ ເອົາ ຕອນນີ້ເຮົາກຽມຈະຂຶ້ນແລ້ວເດີ. ສະບາຍດີ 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 ນຳເບີເລີຍເດີເຈົ້າ. ເດີ ເຈັດ ນຳເບີ 14 4 ບວກ 3 ເລີຍເດີເຈົ້າ. ໂດຍ ຂອບໃຈ. ສະບາຍດີ ເບີ ໃຊ່ແມ່ນນີ້. ນັ່ງນຳກັນເລີຍເນາະພໍ່ເນາະ. ແປກດີເນາະ. ໂອ້ ແປກຂະໜາດເລີຍ. ແປກດີເລີຍ. Actually, mobile phones must be turned off at this time. At this time, just will interfere with aircraft communication and the vehicle signal system. And about to depart, please kindly ensure your seat belt is tightly fastened, your seat back is upright, is upside down. Folding tray is in a ລືມໃຫ້ລູກມານັ່ງກັນເດ້. ຕອນນີ້ກໍກຳລັງຈະຂຶ້ນແລ້ວເດີ ນະຄອນຫຼວງວຽງຈັນເນາະ. ໂອ້ຍ ບັນຍາກາດງາມເດີ. ບ່ອນເລາະຊົງເຄື່ອງທຸກໆມື້ເລີຍທຸກຄົນເອີຍ. ຄົນເຕັມເດີ ສາຍການບິນລາວເນາະ ເຕັມຄົນ ຫຼາຍຄົນ. ສະບາຍດີ FC ບ່າວສຽງສາມໄຕທຸກໆຄົນ. ແຕ່ມື້ນີ້ບ່າວສຽງໄດ້ເດີນທາງຂີ່ຍົນມາເນາະ ມາລົງຢູ່ສະໜາມບິນໜອງຄາຍ ແຕ່ຕອນນີ້ມາຮອດແລ້ວເດີ ແກ້ວຫຼັກເມືອງ ຫຼືວ່າໜ່ວຍແກ້ວນະທຸກຄົນ. ອາກາດໜາວແຮງ. ຖ້າວ່າຜູ້ໃດຢາກມາທ່ຽວມາຊົມເບິ່ງບັນຍາກາດທາງແຂວງຫົວພັນ ກໍຢ່າລືມເດີ ເສື້ອກັນໜາວແຫຼະທຸກຄົນ ເພາະວ່າເປັນການຮັກສາສຸຂະພາບ ແລ້ວກໍບັນຍາກາດແບບນີ້ ນີ້ຝົນຍຸຍໆຢູ່ເດ້ ຄືວ່ານ້ຳໝອກແກ່ຈັ່ງຊີ້ເນາະ. ກໍຂີ່ຍົນມາມີແຕ່ຂີ້ເຝື້ອຫຼາຍ ກຽມຈະລົງມາສະໜາມບິນໜອງຄາຍເນາະ. ເອົາ ທຸກຄົນກໍຢ່າລືມເດີ ກົດຕິດຕາມຊ່ອງບ່າວສຽງໄວ້ ບ່າວສຽງຈະໄປເດີນທາງໄປທີ່ເມືອງຊຳໃຕ້ ແຂວງຫົວພັນອີກເນາະ. ບ້ານຂອງບ່າວສຽງຢູ່ທີ່ຊຳເຕີເດີ ຫຼືວ່າຊຳໃຕ້ນັ້ນເອງທຸກຄົນ. ແລ້ວກໍຢ່າລືມກົດຕິດຕາມເອົາໄວ້ທຸກຄົນ ເພື່ອຮັບຊົມຄລິບນຳບ່າວສຽງ. ບ່າວສຽງຈະໄປຖ່າຍວິຖີຊີວິດ ແລ້ວກໍການເປັນຢູ່ຂອງບ້ານເຮົາແຫຼະ ທຸກຄົນໄດ້ເບິ່ງໄດ້ຊົມເນາະ. ເອົາ ຂອບໃຈເດີ ບາຍບາຍ.